ເປີດພາບມາກໍໄດ້ພີ່ນ້ອງເອີຍເນາະ. ຂີ່ລົດອີກແລ້ວເດີທຸກຄົນ ຂີ່ລົດອີກແລ້ວ ເດີນທາງອີກແລ້ວເດີ. ໂອ້ຍ ສຽງກໍຈະປ່ຽນແດ່ເດ້ທຸກຄົນເດ້ ຕຸສິດກໍໄດ້ ສຽງຂອງຄົນເປັນຫວັດເນາະ. ມື້ຄືນນີ້ປ້າ ນອນຕັນດັງ ຫາຍໃຈບໍ່ອອກ ຫາຍໃຈທາງປາກ. ມື້ຄືນນີ້ ຫາຍໃຈທາງປາກ ເຮົາມັນລົມເຂົ້າຄໍຫຼາຍ ເຮົາບັດເຈັບຄໍໄດ້ບາດນີ້ທຸກຄົນເນາະ ເປັນຫວັດ. ມື້ນີ້ກະຫາກະໄຄແດ່ ລູກກໍເປັນ ມື້ນີ້ນະ ບໍ່ໄດ້ນອນຄືນວານີ້ ໄຫ້ ປາກລາວພັດຈະກິນນົມ ບັດພໍລາວດູດນົມແຫຼະ ລາວຫາຍໃຈບໍ່ອອກບາດນີ້ທຸກຄົນ. ຂ້ອຍກໍຍັງກຶກໆຢູ່ນີ້ ລືມກິນຊ້ຳຢາຕອນທ່ຽງ ກໍກິນແຕ່ຕອນເຊົ້າພີ່ນ້ອງ. ເອົາ ກ່ອນອື່ນເບິດກໍຂໍກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ ພໍ່ເຖົ້າແມ່ເຖົ້າ ປູ່ຍ່າປ້າລຸງ ໝູ່ເພື່ອນເບິດສູ່ຄູ່ສູ່ຄົນເດີ ເອື້ອຍອ້າຍ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຕ່າງປະເທດເດີ. ພົບພໍ້ກັນກັບຕຸສິດປັນສຸກເດີພີ່ນ້ອງເອີຍ ທຸກຄົນເອີຍເນາະ. ພົບພໍ້ກັນກັບຕຸສິດ ທຸກຄົນເອີຍ ກຳລັງຂັບລົດ ກຳລັງຂັບລົດເດີນທາງທຸກຄົນເອີຍເນາະ. ອອກໄປເມືອງເຊໂນ ອອກໄປເຊໂນທຸກຄົນເອີຍເນາະ. ກຳລັງຊິໄປເອົາເຄື່ອງນຸ່ງໃຫ້ໂມເນ່ ແມ່ທິບເພິ່ນຝາກມາໃຫ້ ຕັ້ງແຕ່ວານຊືນນີ້ແຫຼະທຸກຄົນ ວານນີ້ພຸ້ນແຫຼະເນາະ ມື້ຊືນນັ້ນພຸ້ນແຫຼະ ແມ່ທິບໃຫ້ໄປຝາກເອົາ ໃຫ້ໄປແວ່ເອົາຫັ້ນນະທຸກຄົນ. ບໍ່ໄດ້ເວົ້າຜິດ ອັນນີ້ຫຼົງເນາະ ມັນຫຼົງສະຫຼັບໜ້າສະຫຼັບຫຼັງ ເມຍກໍຖ້າແຕ່ຫົວກັນໃນເວລາເວົ້າຜິດນະທຸກຄົນ. ໄປເອົາເຄື່ອງນຸ່ງໃຫ້ໂມເນ່ ລຸ້ນກັນວ່າຊິເປັນເຄື່ອງນຸ່ງແບບໃດເນາະ. ກະຄືຊິງາມແຫຼະເນາະ ແມ່ທິບຊື້ໃຫ້ ແມ່ທິບພໍ່ລູ ຂອບໃຈເດີແມ່ທິບພໍ່ລູເອີຍເນາະ. ແມ່ທິບພໍ່ລູນີ້ກໍຢູ່ອາເມລິກາພຸ້ນແຫຼະທຸກຄົນເອີຍເນາະ ເປັນແມ່ຮັກພໍ່ຮັກເນາະ ຊື້ເຄື່ອງໃຫ້ຫຼານເພິ່ນ ໃຫ້ນາງສະໄໝພອນ ຫຼືວ່ານາງໂມເນ່. ສະໄໝພອນນີ້ເປັນປູ່ ປູ່ສອນເພັດເພິ່ນຕັ້ງໃຫ້ເນາະ ປູ່ສອນເພັດ ຕັ້ງແຕ່ເພິ່ນອອກຢູ່ພຸ້ນແຫຼະ ໂຮງໝໍຢູ່ໄທ ໂຮງພະຍາບານພິນພຸ້ນແຫຼະທຸກຄົນເນາະ. ນາງສະໄໝພອນ ຊື່ແທ້ເພິ່ນ ຊື່ຫຼິ້ນເພິ່ນກໍນາງໂມເນ່ເດ້. ກິນອີ່ມແລ້ວລູກນົມແລ້ວ ເບິ່ງເດີ ຊິກັບກ້ອງໄປຫາໂມເນ່ແລ້ວບັດນີ້. ຖືຢາ ຖືຢາໄດ້ໄໝລູກ? ຖືຢາໄວ້ ຖືຢາໄວ້ ຖືຢາ ຖືຢາ ເປັນໄປໄດ້ທຸກຄົນເດີ ຖືຢາ ເຮັດທີ່ນອນເດ້ ໂມເນ່ຢາກນອນ. ຫຼັບຕາບາດໜຶ່ງ ຫາກະຕື່ນເດີທຸກຄົນເດີ. ໜ້າກໍຈະບູດໆແດ່ ເພາະວ່າຫາກະຈູນເດ້ ຫາກະຈູນຄືນ ຫາກະຈູນຄືນ. ເອົາ ມື້ນີ້ອອກກ້ອງນຳເດີລູກເດີ ດຶງລົງໃນຂີ້ພົງນະລູກ ດຶງລົງໃນ. ຮູ້ຈັກຄວາມເບິດແລ້ວ ຮູ້ຈັກເບິດແລ້ວທຸກຄົນ. ຍັງເຫຼືອແຕ່ເວົ້າ ຍັງເຫຼືອແຕ່ເວົ້າ ຄັນເວົ້າເປັນຈັ່ງຊິຖຽງພໍ່ຖຽງແມ່ນີ້ ປ້າ ຄືຊິແບບຈັກຄວາມເວົ້າເກັ່ງຫັ້ນນະທຸກຄົນ. ຮ້ອງໄດ້ ພໍ່ ແມ່ ປ້າ ປ້າ ເພິ່ນຮ້ອງ ປ້າ ປ້າ ເພິ່ນຮ້ອງ ປ້າ ແມ່. ກຳລັງຊິໄປເອົາເຄື່ອງເນາະທຸກຄົນເນາະ ແມ່ທິບຝາກມາໃຫ້ນຳເອື້ອຍຕ້າຢູ່ເຊໂນ ມາລຸ້ນມາຖ້າເບິ່ງນຳກັນວ່າຊິເປັນເຄື່ອງແບບໃດເນາະ. ຊິເປັນເຄື່ອງແບບໃດ ແບບໃດກະດີໃຈ ແບບໃດກະເອົາ ພີ່ນ້ອງເອີຍເນາະ ທີ່ແມ່ທິບກັບພໍ່ລູຊື້ໃຫ້. ຂອບມຸກຂອບໃຈຫຼາຍໆເດີ ຂອບໃຈແທນໂມເນ່ເດ້ ໂມເນ່ກະທຸຍາຢູ່ ຂອບໃຈຢູ່ຫັ້ນເດ້. ໃຈເດີ ສະໄໝພອນ ປູ່ລູເພິ່ນຢູ່ດີມີແຮງເດີ ຂໍໃຫ້ເພິ່ນຫາເງິນຫາຄຳໄດ້ເດີ ຊື້ໄດ້ຂາຍໝານເດີ ເພິ່ນຢູ່ດີມີແຮງເດີ. ມື້ນີ້ຂອບໃຈເດີ. ເວົ້ານຳແມ່ລູກ. ນີ້ຂອບໃຈເດີ. ຍັງເຫຼືອແຕ່ເວົ້າທຸກຄົນ ຍັງເຫຼືອແຕ່ເວົ້າ ຕອນນັ້ນກໍເວົ້າໄດ້. ປີກັບ 2 ເດືອນ ຊິຮອດ 3 ແລ້ວເນາະ. ແມ່ນ. ຮອດວັນທີ 20 ນີ້ກໍປີ 3 ເດືອນເດ້. ແມ່ນ. ຖ້າວ່າມື້ນີ້ບໍ່ໄດ້ອອກໄປຫານ້ອງມະນາວເດີ ຍັງບໍ່ໄດ້ໄປເດີທຸກຄົນ. ເພາະວ່າ ມື້ເຊົ້ານີ້ເພິ່ນມາຫາຢູ່ ມື້ເຊົ້ານີ້ ມື້ເຊົ້ານີ້ເພິ່ນມາຫາ ເພິ່ນມາຫາແຫຼະ ພໍດີບັດຍາກວຽກ ແລະ ຕູ້ສິດກໍເອົາເຂົ້າປາຍໃຫ້ຖົງໜຶ່ງ ຖົງບັກໃຫຍ່ໜຶ່ງແຫຼະ ເພິ່ນວ່າໄກ່ນ້ອຍເພິ່ນເບາະ ເພິ່ນວ່າ ແມ່ຕູ້ສິດເອົາໃຫ້ ຕູ້ສິດກໍຍາກວຽກຍາມເຊົ້ານະ ບໍ່ຈັກລູກແດ່ ບໍ່ຈັກຊື້ເຂົ້າແດ່ ກໍເລີຍໃຫ້ເພິ່ນເມືອກ່ອນວ່າ ເມືອເຮັດວຽກເຮັດງານຢູ່ເຮືອນຖ້າໂລດ ບໍ່ມາແຕ່ເຊົ້າປານໃດກໍໄດ້ວ່າ ພຸ້ນແຫຼະໄປໄຮ່ໄປນາພຸ້ນແຫຼະວ່າ ຄັນວ່າງຊິໄປຫາ ຄັນເມື່ອຍລະຊິໃຫ້ມາຫາຢູ່ເຮືອນ ຄັນໃຫ້ມາຫາລາວກໍຍ່າງມາ ພີ່ນ້ອງກໍບໍ່ຢາກໃຫ້ລາວມາປານໃດດອກ ມີແຕ່ຄັນຕູ້ສິດວ່າງກະ ຕູ້ສິດນະຂີ່ລົດໄປອັບເດດລາວຢູ່ນາເອົາເນາະ ຢູ່ນາ ຄືວ່າມາແຈ້ງຂ່າວວ່າຊິໄປນອນນາໄດ໋ມື້ແລງນີ້ ຕັ້ງແຕ່ມື້ແລງໄປວ່າຊິໄປນອນນາໄດ໋ມະນາວນີ້ ຄູ່ມື້ບໍ່ບັດນີ້ ຈັງຫວະນີ້ແຫຼະ ຈະຊິເປັນຈັ່ງໃດແຫຼະ ວ່າຊິອອກໄປນອນນາກັບຜົວວ່າ ກໍດີຄືກັນ ລ້ຽງເປັດລ້ຽງໄກ່ ເຝົ້າໄກ່ຢູ່ນາເນາະ ຢູ່ນາແມ່ນແຫຼະ ຈັກວ່າຄັນລາວຕິດໄຮ່ຕິດນາກໍຈັກວ່າອີກແບບໜຶ່ງປະຈັກພີ່ນ້ອງເອີຍ ເພາະບ້ານເຮົາສ່ວນຫຼາຍກໍເຂົາກໍຢູ່ນອນໄຮ່ນອນນາເບິດເດ້ ແມ່ນ ໃນບ້ານ ເຂົາກໍນອນຢູ່ນາເບິດ ບາງຄົນມີກໍເຮັດເຮືອນຢູ່ນາພຸ້ນນະ ຫຼັງໃຫຍ່ຢ່າງເงี้ຍ ເຮົາຄອຍໄປ ມັນເຢັນ ໜຶ່ງມາມັນເຢັນ ສອງມາມັນບໍ່ມີຂີ້ຝຸ່ນໄດ໋ ຢູ່ນາໄດ໋ ມັນບໍ່ຄືຢູ່ບ້ານເດ້ ຟັງເບິ່ງວ່າຄັນມາ ວ່າມາໄວນີ້ກໍຊິໄປແຫຼະ ຊິໃຫ້ມື້ນີ້ຢູ່ກັບແມ່ແຫຼະ ຊິໄປອັບເດດເພິ່ນແຫຼະ ເພິ່ນວ່າເພິ່ນຊິນອນນາເດ້ ເຮັດຈັ່ງໃດກໍລອງໄປຖ່າຍເບິ່ງພີ່ນ້ອງເອີຍເນາະ ຮູ້ແລ້ວລູກຫຼ້າ ຮູ້ແລ້ວ ແມ່ຊື້ຊາລາເປົາໃຫ້ກິນເດີ ອອກໄປຈັ່ງນັ້ນເດີ ຊື້ຊາລາເປົາໃຫ້ໝູ່ນີ້ເດີ ໜ້າຢາກບູດໆແທ້ລູກ ແມ່ຊື້ຊາລາເປົາໃຫ້ອ້ອຍນີ້ເດີ ຮູ້ຈັກ ຄວາມຮູ້ຈັກນະ ນອນຫຍອກກັບແມ່ນີ້ນະ ທຸກຄົນ ນອນຫຼິ້ນກັບແມ່ນີ້ ນອນຢູ່ໃນຫ້ອງນີ້ ເວລາພໍ່ຕິດລົດໃຫຍ່ນີ້ ພໍ່ຊິໄປວຽກນີ້ ໄດ້ຍິນສຽງລົດໃຫຍ່ປຶບນີ້ ເພິ່ນຫູຕັ້ງໂລດໃດ໋ ແມ່ກໍຖ່າຍຄລິບໄວ້ເດ້ ມີຄລິບຂ້າງໃນໃດ໋ ແມ່ເພິ່ນກໍຮູ້ໂລດແລ້ວວ່າລູກເພິ່ນຊິອັນນັ້ນນະ ສຽງລົດດັງປຶກ ມື້ນີ້ກໍຫູຕັ້ງແລ້ວເດ້ວ່າ ອີ່ພໍ່ໄປແລ້ວ ອີ່ພໍ່ໄປແລ້ວ ເພິ່ນບອກແມ່ເພິ່ນນະ ພຽງແຕ່ວ່າເວົ້າບໍ່ໄດ້ ເພິ່ນກໍຊີ້ບອກແມ່ເພິ່ນ ວ່າລະ ຈັກເບິດແລ້ວເຈົ້າເນາະ ຈັກເບິດແລ້ວ ເຮັດທີ່ນອນເດີ ມື້ນີ້ຢາກນອນ ມື້ນີ້ຢາກນອນ ເຮັດໃດ ມື້ນີ້ຢາກນອນ ເຮັດໃດລູກ ຮະ ມື້ນີ້ຢາກນອນ ມື້ນີ້ຢາກນອນ ເອົາ ມື້ນີ້ຢາກນອນ ຢາກຈັບບໍ່ລູກ ມື້ນີ້ຢາກຈັບ ເອົາ ຈັບ ເອົາລູກ ແພງກ້ອງ ເຮັດໃດ ແພງກ້ອງ ຈຸບ ຈຸບໄດ້ໄໝ ຈຸບກ້ອງໄດ້ໄໝ ບໍ່ໄດ້ລູກ ບໍ່ໄດ້ ບໍ່ໄດ້ ເຈົ້າຈັ່ງຈັບເດີ ບັດເຈົ້າໃຫຍ່ເຈົ້າຈັ່ງເອົາເດີ ຮູ້ຈັກຄວາມເບິດແຫຼະພີ່ນ້ອງເອີຍເນາະ ເອົາມາເລື່ອງມະນາວຕໍ່ກ່ອນ ເພິ່ນວ່າ ເພິ່ນມາບອກວ່າຊິໄປນອນນາ ເພິ່ນວ່າຊັ້ນເດ້ ເຮົາຊິອອກໄປນອນນາເດ້ວ່າ ແລະ ມື້ວານນີ້ແລ່ນມາຫານັ້ນ ພໍດີເອົາເຂົ້າປຸ້ນອັນນັ້ນໃຫ້ກິນນະ ຍ້ອນເພິ່ນແລ່ນມາຫາວານນີ້ ເພິ່ນຕົກໃຈວ່າຊັ້ນເດ້ ເພິ່ນວ່າ ໄປກິນຕຸ້ຍລູກ ເພິ່ນສົ່ງສຽງໄປຫາເອື້ອຍກຶມ ມັນວ່າເອື້ອຍກຶມ ເອື້ອຍກຶມວ່າ ເອື້ອຍກຶມວ່າຊິບໍ່ໄດ້ໄປຕໍ່ໃຫ້ວ່າ ວ່າເອື້ອຍກຶມເພິ່ນວ່າ ແມ່ມະນາວນີ້ ພັດບໍ່ໃຫ້ມະນາວໄປໂບດບໍ່ ຫຼືໃດ ໂຕນີ້ຂ້ອຍບໍ່ເຂົ້າໃຈເດີພີ່ນ້ອງ ຂ້ອຍບໍ່ຮູ້ນຳຜູ້ໃຫຍ່ສາວກຶມກັບສາວກຶມ ແຕ່ສາວກຶມກໍສົ່ງມາຫາຢູ່ ຜູ້ໃຫຍ່ເພິ່ນພັດຢາກໃຫ້ມະນາວນີ້ອອກສັງຄົມ ຄືຄວາມໝາຍຄືສາວກຶມເວົ້າ ຢາກໃຫ້ມະນາວໄປໂບດໄປຫຍັງວັນທິດ ມີແຕ່ວັນທິດນັ້ນແຫຼະເນາະ ໄປພົບປະກັບໝູ່ເພື່ອນ ກັບແຂກຄົນ ໄປໂອ້ໄປລົມ ແລ້ວກະມາໂບດ ເລີກໂບດແລ້ວກະຕອນທ່ຽງແລ້ວກະເມືອຊີ້ນະ ແຕ່ມະນາວມາບອກວານນີ້ວ່າແມ່ພັດບໍ່ຢາກໃຫ້ໄປຊີ້ນະ ແລະຜູ້ໃຫຍ່ເພິ່ນກໍເລີຍວ່າ ຄັນມະນາວບໍ່ໄປກະເພິ່ນກໍຊິບໍ່ຕໍ່ຢາໃຫ້ບໍ່ ຄືວ່າແນວໃດນີ້ແຫຼະ ອັນນີ້ຕຸສິດກໍບໍ່ຮັບຮູ້ນຳເພິ່ນເນາະ ໜ້າທີ່ຕຸສິດກໍຄືເລື່ອງລົດໄຖ ເລື່ອງລົດໄຖ ແລ້ວກໍເລື່ອງຢາ ທີແລກສາວກຶມລາວກໍວ່າລາວຊິໄປຕໍ່ໃຫ້ຫັ້ນແຫຼະ ຈັກຄືເພິ່ນລົມກັນຈັ່ງໃດເນາະ ສົ່ງຫາກັນຈັ່ງໃດກະ ເພາະວ່າເຟສສາວກຶມນຳມະນາວກໍມີເນາະ ກໍຢາກໃຫ້ສົ່ງຫາເພິ່ນ ມີຫຍັງກະເລື່ອງວຽກຕົວໃດ ເລື່ອງຫຍັງກໍໃຫ້ຖາມເພິ່ນ ຄັນໃຫ້ຕຸສິດນຳເບິດທຸກຢ່າງ ຕຸສິດກະຖາມວ່າເຮັດໄດ້ບໍ່ ເຮັດໄດ້ຢູ່ ກໍຢາກໃຫ້ລາວນີ້ແຫຼະຮູ້ຈັກ ຕິດຕໍ່ຫາເອງ ໂທຫານະ. ກໍເລີຍວ່າແລ່ນອອກມາຫາວ່າ ຢ່າວ່າສາວກຶມຊິບໍ່ຕໍ່ໃຫ້ວ່າຊັ້ນເດ້. ຂ້ອຍກໍເລີຍວ່າໃຈເຢັນໆ ມັນກໍຍັງບໍ່ຮອດມື້ເນາະ ລາວກໍຍັງບໍ່ໄດ້ໄປໝົກ ລາວວ່າ ລາວຍັງບໍ່ໄດ້ໄປໝົກ ແລ້ວກໍຜູ້ໃຫຍ່ກໍຍັງບໍ່ໄດ້ຝາກເງິນມາ ລາວວ່າ. ແຕ່ວ່າລາວກໍຮ້າຍ ບໍ່ຮ້າຍ ແຕ່ວ່າໂຕບໍ່ຢູ່ ຢູ່ເຮືອນຢູ່ຫຍັງ ບໍ່ຢູ່ໄຮ່ຢູ່ນາ. ມື້ທີ່ລາວເຫັນອັນໄປເລາະ ໄປຫາຂໍກິນເຂົ້ານຳສາວຫວ່າງ ສາວຫຍັງ ສາວຫວ່າງ ສາວລາຍ ແມ່ນຫຍັງຫັ້ນແຫຼະເນາະ ສາວຫວ່າງເນາະ. ແລ້ວກໍເລາະໄປນາຜູ້ນັ້ນຜູ້ນີ້ ຜູ້ໃຫຍ່ບາງທ່ານເພິ່ນກໍບໍ່ມັກ ພີ່ນ້ອງເອີຍເນາະ. ເພິ່ນກໍຢາກໃຫ້ຢູ່ໄຮ່ຢູ່ນາ ຄືເວົ້ານະ ຢາກໃຫ້ຢູ່ກັບລູກກັບຜົວ. ຈັກຊິເຂົ້າໃຈຫຼືບໍ່ແຫຼະ ມະນາວກໍໄດ້ວ່າ ຊິຄິດໄດ້ຢູ່ບໍ່ແຫຼະ ຄິດຫຼືບໍ່ຄິດກໍບໍ່ຈັກເດ້ ພີ່ນ້ອງເອີຍ. ຄືວ່າຊວນສາວຫວ່າງໄປຕະຫຼາດ ສາວຫວ່າງເລີຍວ່າ ໂອ້ຍ ວ່າສາວຫວ່າງວ່າ ບໍ່ໄດ້ໄປແລ້ວວ່າ ຜູ້ໃດ ເຈົ້າໄປຊົມມາຜູ້ໃດກໍຜູ້ນັ້ນແລ້ວພາໄປ ເພາະວ່າສາວຫວ່າງນະເວົ້າຊີ້ນະ ພີ່ນ້ອງ. ຈັກຊິແນວໃດແຫຼະ ຈັກຄິດໄດ້ຫຼືບໍ່ແຫຼະ ຄືເວົ້າຫັ້ນແຫຼະ ພີ່ນ້ອງ. ຈັກຊິສ່ຳໃດ ແຕ່ຈຸດປະສົງຕຸສິດກໍຢາກຊ່ອຍໃຫ້ໄດ້ລົດໄຖນີ້ແຫຼະ ກໍເບິ່ງໄປ ເລື່ອງສາວກຶມລາວພັດຄົນອັນນັ້ນແຫຼະ ລາວຄົນໃຫ້ລາວເວົ້າລາວໄດ້ກັບສາວຫວ່າງຫັ້ນນະ. ເວົ້າງ່າຍໆວ່າ ຊ່ອຍໄປກະຢ້ານແມ່ກັບ ແມ່ມະນາວກັບມະນາວນີ້ຢ້ານບໍ່ ອັນ ຄິດໄດ້ຢູ່ບໍ່ນະ ວ່າຜູ້ໃດແດ່ຊ່ອຍຫັ້ນນະ. ເວົ້າງ່າຍໆວ່າຊິຮູ້ຈັກຈື່ ຮູ້ຈັກບຸນຄຸນຢູ່ບໍ່ ແມ່ນຫຍັງຫັ້ນນະ. ແຕ່ລາວກະຟັງເບິ່ງຮອດມື້ພຸ້ນແຫຼະ ຊິວ່າໃດກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນນະ. ຄືທາງສາວກຶມກັບຜູ້ໃຫຍ່ບໍ່ເຂົ້າໃຈວ່າເປັນຫຍັງແມ່ນ້ອງມະນາວຄືບໍ່ໃຫ້ ຢາກໃຫ້ໄປໂບດ ຄືບໍ່ໃຫ້ໄປເນາະ. ໜຶ່ງ ໄປໂບດນະ ເຈົ້າຊິໄປໂບດ ໄປວັດ ຫຼືໄປສາສະໜາຫຍັງກະ ຂໍແຕ່ວ່າບໍ່ໄດ້ເສຍເງິນເດ້ພີ່ນ້ອງ. ຄືໂບດ ໄປໂບດນີ້ບໍ່ໄດ້ເສຍເງິນ ບໍ່ໄດ້ເສຍເງິນ. ຄືເຮົາໄປນັ່ງເຂົ້າກັບເພິ່ນກໍມີໃຫ້ກິນ ວັນເລີກໂບດ ເພິ່ນກໍມີເງິນລວມເພິ່ນເດ້ຕ່າງຫາກ. ບໍ່ໄດ້ເສຍເງິນໃດ ບໍ່ໄດ້ໃຫ້ມະນາວເສຍເງິນອີ່ຫຍັງດອກ ໄປນະ. ໄປກໍໄດ້ເພິ່ນບອກສອນແຕ່ແນວດີໆເນາະ. ຊິພຸດຊິຄຣິດກະ ຂໍ້ແນມເພິ່ນກໍບອກສອນໃຫ້ຄົນເປັນຄົນດີຫັ້ນແຫຼະ. ສິ່ງທີ່ສາວກຶມກັບຜູ້ໃຫຍ່ບໍ່ມັກກໍຄືໄປຫາໝໍດູໝໍເດົາ ໝໍແມ່ນຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ໝໍແບບວ່າໄປແລ້ວກໍມີຄາຍ ເສຍອັນນັ້ນ ເສຍອັນນີ້ ເສຍໝູ ເສຍເປັດ ແລະຜູ້ໃຫຍ່ເພິ່ນພັດບໍ່ມັກເນາະ. ແບບວ່າຄັນວ່າບໍ່ໄດ້ເສຍເງິນນີ້ເພິ່ນກໍບໍ່ວ່າດອກ. ອັນນີ້ບັດໄປບັດໄດ້ເສຍເງິນ ຄັນວ່າໄປໝໍດູໝໍຫຍັງຫຍັງຫັ້ນນະ. ເພິ່ນເລີຍ ເພິ່ນວ່າຕ້ອງໃຫ້ມະນາວນີ້ໄປໂບດ ໄປຮູ້ຈັກກັບໝູ່ຄູ່ໝູ່ເພື່ອນ ກັບຄົນທີ່ອັນຢູ່ໃນໂບດຫັ້ນນະ ເວົ້າຈາ ເພາະວ່າມະນາວຈັ່ງມີໝູ່ ແລ້ວກໍໄດ້ອັນ ໄດ້ເວົ້າໄດ້ຈາກັບຫຼາຍຄົນນີ້ ມັນກໍຈັ່ງອັນ ສະໝອງລາວກໍຈັ່ງປອດໂປ່ງໄປນຳຊີ້ນະ. ກໍຟັງເບິ່ງເນາະ ມື້ນີ້ກໍວັນທີ 10 ບໍ່ 11 ບໍ່ ມື້ນີ້ຄືທີ 10 ນີ້ແຫຼະ 11 ເນາະ. ຄັນວ່າຮອດວັນທີ 16 ກະຍັງບໍ່ໄດ້ສັກຢາ ກະຈັ່ງວ່າກັນນີ້ແຫຼະ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ສາວກຶມວ່າ ຄັນວ່າແມ່ມະນາວບໍ່ໃຫ້ໄປໂບດ ບໍ່ໃຫ້ມະນາວໄປໂບດນີ້ ຊິໃຫ້ແມ່ມະນາວໄດ້ໄປຕໍ່ເອງ ວ່າຕໍ່ຢາກະ ອັນນີ້ກໍບໍ່ຮູ້ນຳເພິ່ນເດີພີ່ນ້ອງ ບໍ່ຮູ້ນຳຜູ້ໃຫຍ່ເພິ່ນ ຕຸສິດກໍໄດ້ເນາະ. ຈັກນຳຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຊິວ່າຈັ່ງໃດເລື່ອງຢາ ອັນນີ້ບໍ່ກ່ຽວກັບຕຸສິດພີ່ນ້ອງເອີຍ. ແລະ ອັນນີ້ວຽກຕຸສິດມື້ນີ້ເນາະ ຊິໄປຖອນເອົາເງິນໄດ້ຕອນນີ້ພີ່ນ້ອງ ຖອນເອົາເງິນ 450 ດອນລາ ທີ່ແມ່ບຸນເກີດ ພໍ່ສົມສະໜຸກຖາວອນ ຝາກມາວານນີ້ເຂົ້າບັນຊີ ແຕ່ວ່າຍັງບໍ່ໄດ້ຖອນອອກມາເປັນເງິນສົດ ຊິໄປຖອນມາໄວ້ພີ່ນ້ອງເອີຍເນາະ ຊິໄປຖອນເງິນສົດອອກມາໄວ້ ແລ້ວກໍຊິໂຮມກັນໄວ້ ແລ້ວກໍໄປເອົາເຄື່ອງນຸ່ງຂອງໂມເນ່ເລີຍ ທີ່ແມ່ທິບຝາກມາຫັ້ນເນາະ. ໂອເຄ ທຸກຄົນ ກໍຊິປະມານນີ້ແຫຼະ ຊິຮອດທາງໃຫຍ່ແຫຼະເນາະ. ກະ ຊຸດຊິງາມສ່ຳໃດ ພີ່ນ້ອງລຸ້ນກັນເບິ່ງເນາະ. ຄິດວ່າງາມເລີຍແຫຼະເນາະ ແມ່ທິບເລືອກໃຫ້ ແລ້ວກໍເງິນ ໄປເອົາເງິນເລີຍເນາະ ຄລິບນີ້ ເອົາເງິນທີ່ແມ່ບຸນເກີດ ພໍ່ສົມສະໜຸກຖາວອນຝາກມາ. ຂໍໃຫ້ແມ່ບຸນເກີດ ພໍ່ສົມສະໜຸກຖາວອນ ຢູ່ດີມີແຮງ ແລ້ວກໍລ່ຳລວຍເດີແມ່ເດີ ແລ້ວກໍແມ່ທິບ ພໍ່ລູນຳເດີ. ຂອບໃຈຫຼາຍໆທີ່ຝາກເຄື່ອງມາໃຫ້ໂມນີ້ ມາໃຫ້ສະໄໝພອນນີ້. ໂອເຄ ຂັບລົດກ່ອນພີ່ນ້ອງເອີຍ ໄດ້ຮອດ ອອກມາຮອດບ້ານພີນແລ້ວໄດ້ບາດ. ໂອເຄທຸກຄົນ ໄປເອົາເຄື່ອງມາແລ້ວກິນ ເຄື່ອງທີ່ແມ່ທິບຝາກມາ ຊິມາຣີວິວເບິ່ງບາດນີ້ເນາະ ວ່າແມ່ທິບຊື້ຊຸດຫຍັງໃຫ້. ເພິ່ນແກະໄວ້ເລີຍ. ເພິ່ນແກະເບິ່ງຕອນໄປເອົາເດ້ ຢ້ານບໍ່ຕົງປົກເດ້. ເສື້ອໝາກກະແລັງເດີທຸກຄົນເດີ ເສື້ອຜູ້ເຖົ້າມີສົ່ງພ້ອມບໍ່ນີ້? ແມ່ນ. ປາ ວັນນີ້ໄດ້ຊຸດໃໝ່ ປາ ໂທ້ ປາ ເປັນຊຸດເລີຍ ຊຸດ ສວຍໆ. ມື້ນີ້ຂອບໃຈຍາທິບໄວ້ ທຸຍາລູກ ທຸຍາ ທຸຍາ ທຸຍາ. ມື້ນີ້ໄດ້ຊຸດໃໝ່ເນາະ. ໂອເຄທຸກຄົນເອີຍເນາະ ຂອບໃຈແມ່ທິບຫຼາຍໆເດີ ກັບພໍ່ລູເດີ ແມ່ຢູ່ດີມີແຮງເດີ. ບັດນີ້ຊິໄປເອົາ ເຈົ້າໜ້າຍຊິໄປຖອນເງິນອອກມາ ບັດນີ້ເງິນໂຕອັນແມ່ສົມສະໜຸກ ພໍ່ບຸນເກີດເນາະ ແມ່ບຸນເກີດ ພໍ່ສົມສະໜຸກ ຝາກມາມື້ວານນີ້ພີ່ນ້ອງເອີຍເນາະ. ແຕ່ວ່າດຽວຊິໄປລົງໄປເຊເວັ່ນກ່ອນ ໄປຫາຊື້ກະລາເປົາໃຫ້ໂມເນ່ກິນ. ໂມເນ່ບໍ່ກິນເຂົ້າພີ່ນ້ອງເອີຍ ລົງໄປຊື້ກະລາເປົາກ່ອນ ຢູ່ເຊເວັ່ນນີ້ເນາະ. ໄປລົງໄປນຳກັນພີ່ນ້ອງເອີຍເນາະ. ສະບາຍດີທຸກຄົນເນາະ ຫຼັງຈາກທີ່ວ່າໄປຕະຫຼາດ ໄປເອົາເຄື່ອງໃຫ້ໂມເນ່ແດ່ ແລ້ວກໍໄປຖອນເງິນມາແດ່ ເງິນອັນແມ່ບຸນເກີດ ພໍ່ສົມສະໜຸກຖາວອນລາວຝາກມາວານນີ້ນະພີ່ນ້ອງເອີຍເນາະ. 10,500 ບາດເດ້ພີ່ນ້ອງເນາະ. ແລ້ວກະຍອດລວມເນາະທຸກຄົນ ຍອດລວມຕອນນີ້ເນາະ ຍອດເງິນລວມຕອນນີ້ ຈະສົມທົບຊື້ລົດໄຖນະ ມີຢູ່ 45,000 ບາດເດີທຸກຄົນເດີ 45,000 ບາດເນາະ. ໄປເລື້ອຍໆ ຈົນຮອດກຳນົດພຸ້ນແຫຼະ ຈັກຊິໄດ້ເທົ່າໃດ ແລ້ວຈັ່ງວ່າກັນເນາະທຸກຄົນເອີຍເນາະ. ເອົາ ສຳລັບຄລິບນີ້ ຕຸສິດກໍຊິໄດ້ຂໍຕົວຈົບຄລິບເນາະ ລົງພຽງສ່ຳນີ້ພີ່ນ້ອງເອີຍ. ກະຂອບບຸນຂອບຄຸນພໍ່ຮັກແມ່ຮັກ ຂອບໃຈພໍ່ຮັກແມ່ຮັກເດີທຸກຄົນເດີ ບໍ່ວ່າຊິເປັນແມ່ນ້ຳທິບ ພໍ່ລູທີ່ຝາກເຄື່ອງມາໃຫ້ໂມເນ່ ແລ້ວກະເປັນແມ່ບຸນເກີດ ພໍ່ສົມສະໜຸກຖາວອນນຳແດ່ ທີ່ເພິ່ນຝາກເງິນມາໃຫ້ ແລ້ວກະໃຫ້ໂມເນ່ 50 ດອນ ແລ້ວກະໃຫ້ອັນເມຍລຸງຕຸສິດກະ 50 ດອນເນາະ ແລ້ວກະໃຫ້ມະນາວນຳ 10,500 ບາດ. ຂໍໃຫ້ຄອບຄົວພໍ່ກັບແມ່ທັງສອງທ່ານ ມີແຕ່ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າເດີ ສຸຂະພາບແຂງແຮງເດີ ສາທຸ. FC ຂອງຕຸສິດ ສູ່ຄູ່ສູ່ຄົນເຊັ່ນກັນພີ່ນ້ອງເອີຍ. ສະບາຍດີ ສະບາຍດີ.